ສະບາຍດີພີ່ນ້ອງທຸກທ່ານ, ກັບມາພົບກັນໃນລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ຊຶ່ງມື້ນີ້ຈະສືບຕໍ່ຢູ່ໃນພະຄຳ 1 ຕີໂມທຽວ ບົດທີ 1 ຂໍ້ທີ 3 ເຖິງຂໍ້ທີ 20 ຊຶ່ງເປັນຫົວຂໍ້ໜຶ່ງທີ່ ໂດຍສະເພາະໃນຍຸກສຸດທ້າຍນີ້ ຄຣິສຕຽນຜູ້ທີ່ເຊື່ອ ຕະຫຼອດເຖິງຜູ້ຮັບໃຊ້ພະເຈົ້າ ຄວນໃຫ້ຄວາມສຳຄັນ ແລະ ພິຈາລະນານຳກັນ. ເພາະຫຍັງພີ່ນ້ອງ? ເພາະວ່າໃນຍຸກສຸດທ້າຍຈະມີຄຳສອນຕົກຂອບ, ຄຳສອນປອມ, ຄຳສອນຜິດເຂົ້າມາໃນຄຣິສຕະຈັກຕ່າງໆ. ຊຶ່ງຫົວຂໍ້ມື້ນີ້ເຮົາຈະມາສຶກສານຳກັນ ຄຳສອນກ່ຽວກັບຄູສອນຜິດ ຫຼືວ່າຄູສອນປອມເນາະ. ດັ່ງນັ້ນໂອກາດນີ້ເຮົາມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ. ຂໍເຊີນພີ່ນ້ອງໄດ້ເປີດຢູ່ໃນ 1 ຕີໂມທຽວ ບົດທີ 1 ຂໍ້ທີ 3. ຂ້າພະເຈົ້າຈະອ່ານຢູ່ໃນຂໍ້ທີ 3 ເຖິງຂໍ້ທີ 11 ຊຶ່ງຫົວຂໍ້ຫຼັກວ່າຄຳຕັກເຕືອນກ່ຽວກັບຄຳສອນຜິດ. ເມື່ອເຮົາກຳລັງເດີນທາງໄປທີ່ແຂວງມາກິໂດເນຍ, ເຮົາຂໍຮ້ອງໃຫ້ເຈົ້າຢູ່ໃນເມືອງເອເພໂຊ ເພື່ອຈະໄດ້ສັ່ງຫ້າມບາງຄົນ ບໍ່ໃຫ້ພວກເຂົາສອນຄຳໂອວາດຢ່າງອື່ນ. ຈົ່ງບອກພວກເຂົາໃຫ້ເລີກສົນໃຈເລື່ອງນິຍາຍຕ່າງໆ ແລະ ເລື່ອງເຊື້ອສາຍອັນບໍ່ຮູ້ສິ້ນສຸດຂອງບັນພະບຸລຸດນັ້ນເສຍ, ຊຶ່ງເປັນເຫດໃຫ້ເກີດການໂຕ້ຖຽງກັນເທົ່ານັ້ນ, ແທນທີ່ຈະເປັນໄປຕາມແຜນການຂອງພະເຈົ້າ ອັນກ່ຽວກັບຄວາມເຊື່ອ. ຈຸດປະສົງຂອງຄຳສັ່ງນີ້ແມ່ນເພື່ອກໍ່ໃຫ້ເກີດຄວາມຮັກຈາກໃຈບໍລິສຸດ, ຈາກໃຈສຳນຶກຜິດ ແລະ ຊອບອັນເສາະໃສ ແລະ ຈາກຄວາມເຊື່ອອັນຈິງໃຈ. ມີບາງຄົນໄດ້ຫັນໜີຈາກສິ່ງເຫຼົ່ານີ້ ແລະ ຫຼົງໄປຫາການໂຕ້ຖຽງອັນໂງ່ງ່າວບໍ່ມີປະໂຫຍດ. ພວກເຂົາຢາກເປັນຄູສອນເລື່ອງກົດບັນຍັດຂອງພະເຈົ້າ, ເຖິງແມ່ນວ່າພວກເຂົາບໍ່ໄດ້ເຊົາໃນສິ່ງທີ່ຕົນເວົ້າ ແລະ ສິ່ງທີ່ພວກເຂົາຢືນຢັນ. ພວກເຮົາຮູ້ວ່າກົດບັນຍັດນັ້ນດີ ຖ້ານຳໄປໃຊ້ໃນທາງຖືກຕ້ອງ. ພວກເຮົາກໍຮູ້ຄືກັນວ່າ ກົດບັນຍັດນັ້ນບໍ່ໄດ້ຕັ້ງໄວ້ສຳລັບຄົນດີ, ແຕ່ຕັ້ງໄວ້ສຳລັບດັ່ງຕໍ່ໄປນີ້ ຄືຄົນທີ່ລະເມີດກົດໝາຍ ແລະ ຄົນທີ່ເຮັດການຊົ່ວຮ້າຍ, ຄົນຊົ່ວຊ້າ ແລະ ຄົນບໍ່ຢ້ານບາບກຳ, ຄົນບໍ່ເຄົາລົບນັບຖືພະເຈົ້າ ແລະ ສິ່ງສັກສິດ, ຄົນຂ້າພໍ່ຕີແມ່, ຜູ້ຮ້າຍຂ້າຄົນ, ຄົນຜິດສິນທຳທາງເພດ, ຄົນຮັກຮ່ວມເພດດຽວກັນ, ຜູ້ຂີ້ລັກ, ຜູ້ຮ້າຍລັກຄົນ ແລະ ຄົນຂີ້ຕົວະ ແລະ ກ່າວຄຳສາບານບໍ່ຈິງ ຫຼື ສິ່ງອື່ນໆຕາມທີ່ ຊຶ່ງຂັດກັບຫຼັກຄຳສອນອັນສັດຈິງ ຕາມທີ່ມີຢູ່ໃນຂ່າວປະເສີດ, ຊຶ່ງກ່າວເຖິງລັດສະໝີຂອງພະເຈົ້າ ຜູ້ຊົງສະເຫວີຍສຸກ, ຄືຂ່າວປະເສີດທີ່ຊົງໄດ້ມອບໄວ້ກັບເຮົາແລ້ວ. ອາແມນ. ພີ່ນ້ອງທີ່ຮັກ, ໂອກາດນີ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າຜູ້ຮູ້ໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊົງໂຜດນຳ ທີ່ພວກຂ້ານ້ອຍຈະສຶກສານຳກັນໃນໂອກາດຕໍ່ໄປ, ເພື່ອຖ້ອຍຄຳຂອງພະອົງນັ້ນຈະເປັນພອນສຳລັບຊີວິດຂອງຂ້ານ້ອຍທັງຫຼາຍ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຂໍ້ທີ່ເຮົາໄດ້ອ່ານຜ່ານໄປນັ້ນ ກ່ຽວກັບຫົວຂໍ້ກັບຄຳສອນກ່ຽວກັບຜູ້ສອນຜິດ ຫຼືວ່າຄູສອນຜິດ. ດັ່ງນັ້ນພີ່ນ້ອງທີ່ຮັກ, ເຮົາຈະຮູ້ວ່າຜູ້ໃດສອນຜິດ ແລະ ບໍ່ຜິດ, ຜູ້ໃດສອນຕົກຂອບ ແລະ ບໍ່ຕົກຂອບນີ້ ເຮົາຈະຮູ້ໄດ້ຢ່າງໃດ? ໃນຖານະທີ່ເຮົາເປັນຜູ້ຮັບໃຊ້ພະເຈົ້າ, ເປັນຜູ້ນຳຄຣິສຕະຈັກ, ເປັນຄຣິສຕຽນ, ເພື່ອເຮົາຈະບໍ່ຕົກໃນການຫຼໍ່ລວງດັ່ງກ່າວນີ້, ເຮົາຈຳເປັນຈະຕ້ອງໄດ້ຮູ້ຈັກຄຳສອນທີ່ຖືກຕ້ອງຈາກພະຄຳຂອງພະເຈົ້າ. ດັ່ງນັ້ນພີ່ນ້ອງ, ເຮົາຊິມາເບິ່ງປະການທີໜຶ່ງນີ້, ເຮົາຊິເຫັນວ່າເພິ່ນເຕືອນກ່ຽວກັບຄູສອນຜິດ ຢູ່ໃນຂໍ້ທີ 3 ເຖິງຂໍ້ທີ 11 ເນາະ. ອາຈານໂປໂລຂໍຮ້ອງຕີໂມທຽວໃຫ້ຢູ່ທີ່ເມືອງເອເພໂຊ ເພື່ອໃຫ້ຫ້າມບາງຄົນບໍ່ໃຫ້ສອນຄຳສອນທີ່ຜິດ. ເປັນຫຍັງຈຶ່ງຂໍຮ້ອງໃຫ້ຕີໂມທຽວ? ເພາະຕີໂມທຽວນີ້ເປັນທີ່ຍອມຮັບຂອງພີ່ນ້ອງ, ເປັນຄົນທີ່ຮູ້ຈັກຫຼັກຄຳສອນທີ່ຖືກຕ້ອງ. ດັ່ງນັ້ນນີ້ ອາຈານໂປໂລຈຶ່ງຂໍຮ້ອງໃຫ້ລາວຢູ່ທີ່ນັ້ນ ເພື່ອຈະຫ້າມ, ເພື່ອຈະເຕືອນ. ຫຼາຍຄັ້ງພີ່ນ້ອງ, ຜູ້ນຳຄຣິສຕະຈັກ ຫຼື ຜູ້ຮັບໃຊ້ພະເຈົ້ານີ້ ເຮົາມັກເວົ້າວ່າສຸດແລ້ວແຕ່ພະເຈົ້າ, ບໍ່ພີ່ນ້ອງ? ແມ່ນພີ່ນ້ອງ, ພະເຈົ້າເປັນຫຼັກຢູ່ແລ້ວ, ພະວິນຍານບໍລິສຸດເຈົ້າ. ແຕ່ວ່າພະເຈົ້າໃຊ້ຄົນຂອງພະເຈົ້າເພື່ອຫຍັງພີ່ນ້ອງ? ບໍ່ພຽງແຕ່ສອນໃນຫຼັກຄຳສອນທີ່ຖືກຕ້ອງ, ແຕ່ຍັງໃຫ້ໄປຕັກເຕືອນຄົນທີ່ສອນຜິດ ຫຼື ໄປຫັກຫ້າມຄົນທີ່ສອນຜິດດ້ວຍ. ຊຶ່ງຫຼາຍຕໍ່ຫຼາຍຄັ້ງເມື່ອເຮົາຖືກພະເຈົ້າເອີ້ນ, ພະເຈົ້າເຈີມໃຫ້ເປັນຜູ້ນຳໃນຄຣິສຕະຈັກ, ເຮົາກໍສອນດີຢູ່ພີ່ນ້ອງ, ເທດສະໜາດີ, ສັ່ງສອນດີ, ແຕ່ວ່າເຮົາບໍ່ກ້າໄປຕັກເຕືອນຄົນທີ່ສອນຜິດ ແລະ ກໍເລີຍເຮັດໃຫ້ເກີດຂໍ້ຫຍຸ້ງເຫຍີງ, ເກີດໃຫ້ມີບັນຫາ, ເກີດໃຫ້ຫຼາຍຄົນຫຼົງໄປຈາກຄຳສອນທີ່ຖືກຕ້ອງ. ດັ່ງນັ້ນພີ່ນ້ອງ ຂໍໃຫ້ເຮົາໄດ້ຕະໜັກເໝືອນກັບທີ່ອາຈານໂປໂລໄດ້ວາງແບບຢ່າງຢູ່ໃນພະຄຳພີຕອນນີ້. ເພິ່ນວ່າໃຫ້ຫ້າມບາງຄົນ, ບໍ່ແມ່ນທຸກຄົນເດ້ພີ່ນ້ອງ, ບາງຄົນທີ່ສອນຜິດ. ນອກເໜືອຈາກເຕືອນແລ້ວໃຫ້ຫ້າມເນາະ, ບໍ່ແມ່ນຮູ້ວ່າເຂົາເຈົ້າສອນຜິດຈາກພະຄຳຂອງພະເຈົ້າ ກໍຍັງເປີດໄມໃຫ້ເຂົາເທດຢູ່ເນາະ. ຖ້າເຮົາໝັ້ນໃຈວ່າ ໂອ້ ສິ່ງເຫຼົ່ານີ້ບໍ່ຖືກແຫຼະ, ເຮົາຈະຮູ້ໄດ້ໃດວ່າຖືກ? ເຮົາຕ້ອງເບິ່ງວ່າຜູ້ຮັບໃຊ້ພະເຈົ້າຫຼາຍຄົນນີ້ ຕີຄວາມໝາຍພະຄຳຂອງພະເຈົ້າເນາະ ຖືກຕ້ອງຕາມຫຼັກຄົນສ່ວນໃຫຍ່ເຊື່ອບໍ່? ມີຫຼັກຖານຈາກພະຄຳພີບໍ່? ຈາກປຶ້ມອະຖາທິບາຍ? ເພາະເຮົາເຊື່ອວ່າຄົນເຫຼົ່ານັ້ນກໍແມ່ນພະເຈົ້າໃຊ້ໃນການອະທິບາຍພະຄຳຂອງພະເຈົ້າ ນອກເໜືອຈາກຕົວເຮົາເອງ ແລະ ກໍເບິ່ງພະຄຳພີຂໍ້ອື່ນໆ ພີ່ນ້ອງ. ເພິ່ນວ່າພວກສອນຜິດເຫຼົ່ານີ້ນີ້ ມັກຫຍັງພີ່ນ້ອງ? ມັກໃຫ້ສອນໃນເລື່ອງຫຍັງພີ່ນ້ອງ? ນິຍາຍຕ່າງໆ ຢູ່ໃນຂໍ້ທີ 4 ເນາະ, ຢູ່ໃນຂໍ້ທີ 4 ເລື່ອງນິຍາຍຕ່າງໆ ໃຫ້ຄວາມສຳຄັນກັບນິຍາຍຕ່າງໆ ເລື່ອງລາວຕ່າງໆນີ້ ສຳຄັນກວ່າພະຄຳຂອງພະເຈົ້າ. ດັ່ງນັ້ນເຮົາຕ້ອງໄດ້ໄປຫັກຫ້າມພວກນີ້ເນາະ, ເພາະນິຍາຍຕ່າງໆນີ້ມັນເຮັດຫຍັງ? ພະຄຳພີບອກວ່າຢູ່ທີ່ນີ້ເນາະ ແລະ ເລື່ອງລະດັບເຊື້ອສາຍວົງຕະກູນ. ພີ່ນ້ອງທີ່ຮັກ, ເວົ້າແນວນີ້ບໍ່ໄດ້ໝາຍຄວາມເຮົາເປັນຄຣິສຕຽນ ເປັນຜູ້ຮັບໃຊ້ພະເຈົ້ານີ້ ບໍ່ໃຫ້ຄວາມສຳຄັນກັບເຊື້ອສາຍ ກັບຄອບຄົວ. ເຮົາໃຫ້ຄວາມສຳຄັນເນາະ ແລະ ໃຫ້ກຽດຜູ້ມີບຸນຄຸນເນາະ ຕໍ່ຊີວິດຂອງເຮົາ, ຜູ້ເປັນພໍ່ເປັນແມ່, ເປັນປ້າເປັນລຸງ, ເປັນພໍ່ເຖົ້າແມ່ເຖົ້າ, ເປັນບຸກຄົນສຳຄັນໃນຕະກຸນ. ແຕ່ວ່າພີ່ນ້ອງ, ຫາກເຮົາຫາກເວົ້າແຕ່ເລື່ອງນັ້ນເນາະ, ແມ້ບາງຄັ້ງປະເພນີບາງຢ່າງເນາະ, ເລື່ອງວົງຄາລະຍາດບາງອັນອາດຈະຂັດຕໍ່ພະຄຳຂອງພະເຈົ້າ, ເຮົາກໍຕ້ອງໄດ້ປ່ຽນແປງເນາະພີ່ນ້ອງ. ສະນັ້ນນີ້ເຮົາຊິເຫັນວ່າ ເພິ່ນວ່າໃຫ້ເຮົາໄປບອກຄົນເຫຼົ່ານັ້ນ. ແຕ່ເພິ່ນໃຫ້ສອນເລື່ອງຫຍັງ? ໃຫ້ຄວາມຮັກດ້ວຍຄວາມຈິງໃຈເນາະ, ໃຫ້ເຮົາບອກກັບຄວາມຮັກດ້ວຍຄວາມຈິງໃຈ ໂດຍອີງໃສ່ພະຄຳຂອງພະເຈົ້າ, ບໍ່ໃຫ້ຫຼອກລວງກັນ, ເວົ້າງ່າຍໆ ໃຫ້ຮັກກັນແທ້ເນາະ ໃນຖານະເຮົາເປັນຄຣິສຕຽນ ແລະ ຄວາມສຳນຶກຜິດ ແລະ ຊອບ ແລະ ຄວາມຈິງໃຈທີ່ມີຕໍ່ກັນ. ຄວາມສຳນຶກຜິດ ແລະ ຊອບໃນທີ່ນີ້ໝາຍຄວາມວ່າ ອັນໃດທີ່ຖືກຕ້ອງຕາມພະຄຳຂອງພະເຈົ້າ, ອັນໃດສິ່ງທີ່ດີ ທີ່ຫຼາຍຄົນເຫັນວ່າດີ, ພະຄຳພີບອກວ່າເນາະ, ເຮົາຢ່າໄດ້ລະເລີຍສິ່ງເຫຼົ່ານີ້. ເຮົາໃຫ້ຄວາມສຳຄັນ ແລະ ກໍແນະນຳຜູ້ນຳໃນຄຣິສຕະຈັກໃຫ້ສອນສິ່ງເຫຼົ່ານີ້. ເພາະຫຍັງພີ່ນ້ອງ? ເພື່ອຊິຮັກສາຄົນເຫຼົ່ານັ້ນ ບໍ່ໃຫ້ສອນຜິດສອນພ້ຽນ, ໃຫ້ເຂົາເດີນໃນທາງຂອງພະເຈົ້າ ແລະ ເຕີບໂຕໃນທາງຂອງພະເຈົ້າຕໍ່ໄປ. ທຳບັນຍັດນີ້ເປັນສິ່ງທີ່ດີ ແຕ່ຕ້ອງໃຊ້ເນາະ ໃຫ້ຖືກ. ຢູ່ໃນຂໍ້ທີ 8 ເນາະ, ຢູ່ໃນຂໍ້ທີ 8. ບາງຢ່າງນີ້ໃນຂໍ້ເທິງຫັ້ນເວົ້າຢູ່ໃນຂໍ້ທີ 5, ບັດນີ້ໃນຂໍ້ທີ 8 ເພິ່ນວ່າທຳບັນຍັດເປັນສິ່ງດີ ຕ້ອງໃຊ້ໃຫ້ຖືກຕ້ອງເນາະ, ບໍ່ແມ່ນເອົາກົດບັນຍັດນີ້ມາຂັດຂວາງຄວາມຈິງ, ມາຂັດຂວາງພະຄຳຂອງພະເຈົ້າເນາະ. ລາງເທື່ອເຮົາມາເຊື່ອພະເຢຊູແລ້ວ, ຂ້ານ້ອຍເວົ້າໃນນີ້ບໍ່ໄດ້ໝາຍຄວາມວ່າພະເຢຊູນີ້ມາລຶບລ້າງກົດບັນຍັດພີ່ນ້ອງ, ແຕ່ພະຄຳພີວ່າໃຫ້ໃຊ້ໃຫ້ໃນສິ່ງທີ່ຖືກຕ້ອງ. ສະນັ້ນບັນຍັດນີ້ມີໄວ້ສຳລັບຫຍັງ? ເພື່ອໃຫ້ຮູ້ວ່າຕົນເປັນຄົນບາບ ແລະ ໃຫ້ຫັນມາເພິ່ງໃນອົງພະເຢຊູຄຣິດເຈົ້າ. ຖ້າເຮົາສະຫຼຸບຢູ່ໃນຂໍ້ທີ 9 ເຖິງຂໍ້ທີ 10 ຈະເວົ້າເຖິງສິ່ງເຫຼົ່ານີ້. ທຳບັນຍັດນີ້ເພື່ອຫຍັງ? ເພື່ອໃຫ້ຮູ້ວ່າເຮົາຊົ່ວ, ເຮົາຜິດ, ເຮັດບໍ່ຖືກຕ້ອງ. ເມື່ອເຮົາສຳນຶກແລ້ວ, ເຮົາກັບມາຫາພະເຢຊູຄຣິດເຈົ້າ. ຖ້າພີ່ນ້ອງໄປເບິ່ງໃນລາຍລະອຽດໃນຂໍ້ທີ 9 ທີ 10 ເຮົາກໍຈະເຫັນສິ່ງເຫຼົ່ານີ້ພີ່ນ້ອງ, ແມ່ນບໍ່? ສະນັ້ນເຮົາກໍຕ້ອງໄດ້ລະມັດລະວັງຄືກັນ. ບາງທີນີ້ເຮົາຊິເຫັນວ່າ ເຮົາໃຊ້ກົດບັນຍັດໄປໃນທາງທີ່ບໍ່ຖືກຕ້ອງ, ແຕ່ເຮົາໃຊ້ໃນສິ່ງທີ່ຖືກຕ້ອງ ເພື່ອຈະເປັນປະໂຫຍດ ແລະ ເປັນພະພອນສຳລັບກັນແລະກັນ, ສຳລັບຄຣິສຕະຈັກ. ສະນັ້ນເຮົາຊິມາເບິ່ງຢູ່ໃນພະຄຳອົບພະຍົບພີ່ນ້ອງ, ຢູ່ໃນບົດທີ 20 ຂໍ້ທີ 3 ເຖິງຂໍ້ທີ 17 ກໍຈະເຫັນວ່າກົດບັນຍັດຕ່າງໆນີ້ເນາະ ມີຄວາມສຳຄັນ, ມີຄວາມໝາຍ ແລະ ເປັນປະໂຫຍດແນວໃດໃນຊີວິດຂອງເຮົາ. ແລະ 2 ຕີໂມທຽວ ບົດທີ 2 ຂໍ້ທີ 8 ແລະ ຂໍ້ທີ 16 ກໍໄດ້ກ່າວໄວ້ຢ່າງຊັດເຈນເຊັ່ນດຽວກັນພີ່ນ້ອງ, ກ່ຽວກັບເລື່ອງການໃຊ້ກົດບັນຍັດຕ່າງໆ ກ່ຽວກັບເລື່ອງຄວາມຮັກຄວາມຈິງໃຈ. ພີ່ນ້ອງທີ່ຮັກທັງຫຼາຍ, ຄຳສອນຜິດນັ້ນ ຖ້າເຮົາບໍ່ຕັກເຕືອນກັນ ເຮົາຈະວ່າມອບໄວ້ພະເຈົ້າຢ່າງດຽວ ກໍຄົງບໍ່ຖືກຕ້ອງສະເໝີໄປ. ໜຶ່ງ ພະເຈົ້າ ພີ່ນ້ອງ, ສອງ ຄົນຂອງພະເຈົ້າທີ່ຈະປົກປ້ອງສິ່ງເຫຼົ່ານີ້ເນາະ. ຜູ້ຮັບໃຊ້ພະເຈົ້າຕ້ອງສັດຊື່ ເພິ່ນວ່າເປັນຜູ້ປ້ອງກັນຮັກສາຂໍ້ລັບເລິກຂອງພະເຈົ້າ. ເຮົາຊິເບິ່ງປະການທີສອງ ກ່ຽວກັບຄຳສອນຜິດເນາະ, ກ່ຽວກັບຄຳສອນຜິດປະການທີສອງ. ປະການທີສອງນີ້ ເຮົາຊິເຫັນວ່າຢູ່ໃນທີ່ນີ້ເປັນການໂມທະນາຂອບຄຸນພະເຈົ້າທີ່ຊົງເມດຕາເນາະ, ທີ່ຊົງເມດຕາ. ຢູ່ໃນປະການທີສອງນີ້ ເພິ່ນໂມທະນາຂອບຄຸນພະເຈົ້າທີ່ພະອົງຊົງເມດຕາຊີວິດ, ໝາຍຄວາມວ່າເນາະ ດ້ວຍຄວາມເມດຕາຂອງພະເຈົ້ານີ້ເນາະ ຈຶ່ງໃຫ້ອາຈານເປົາໂລໄດ້ກາຍເປັນຜູ້ຮັບໃຊ້ພະເຈົ້າ. ຢູ່ໃນຂໍ້ທີ 12 ເຖິງຂໍ້ທີ 17, ຂໍ້ 12 ຫາຂໍ້ 17 ພີ່ນ້ອງ ຖ້າເຮົາໄປອ່ານ ເຮົາຊິເຫັນເນາະ ຢູ່ໃນທີ່ນັ້ນ. ຂໍ້ 12 ຫາຂໍ້ 17 ນີ້ເວົ້າແນວໃດ? ໜຶ່ງ ເປົາໂລໄດ້ກາຍເປັນຜູ້ຮັບໃຊ້ພະເຈົ້າ. ພະອົງມີພະຄຸນໂດຍພະຄຸນຂອງພະເຈົ້າ, ບໍ່ແມ່ນຍ້ອນຄວາມດີ. ເຮົາມາເປັນຜູ້ຮັບໃຊ້ພະເຈົ້າ ຫຼືເຮົາມາເປັນຄຣິສຕຽນນີ້ ພະເຈົ້າເລືອກເຮົາແຕ່ກ່ອນວາງຮາກສ້າງໂລກ. ພະເຈົ້າເລືອກເຮົາແຕ່ຢູ່ໃນທ້ອງແມ່. ອະດີດຂອງເຮົາອາດຈະບໍ່ໄດ້ດີສົມກັບທີ່ພະເຈົ້າຈະເລືອກ ພີ່ນ້ອງ, ແຕ່ໂດຍພະຄຸນຂອງພະເຈົ້າ. ບາງຄົນກ່ອນມາເຊື່ອພະເຢຊູອາດຈະເຄີຍເປັນນັກເລງຫົວໄມ້, ເຄີຍຕີຫົວໝາດ່າແມ່ຊາວບ້ານ, ເຄີຍຂີ້ຕົວະຂີ້ລັກ, ເຄີຍຜິດສິນທຳ ຫຼືດຳເນີນຊີວິດທີ່ບໍ່ຄ່ອຍດີ, ຄົນໃນສັງຄົມບໍ່ຄ່ອຍຍອມຮັບ, ຄຣິສຕະຈັກບໍ່ຄ່ອຍຍອມຮັບ. ແຕ່ຮອດເວລາທີ່ພະເຈົ້າກຳນົດ, ພະເຈົ້າຈະນຳເຂົ້າມາ. ເໝືອນກັບອາຈານເປົາໂລໃນອະດີດກໍຄືຂົ່ມເຫງຄຣິສຕະຈັກ, ຂົ່ມເຫງຜູ້ທີ່ເຊື່ອ. ເປັນຄົນທີ່ມີຄວາມຮູ້ ແລະກໍພາກພູມໃຈອວດຕົວໃນຄວາມສາມາດຂອງຕົວເອງ. ເປັນເລື່ອງທຳມະດາມະນຸດ ພີ່ນ້ອງ, ບໍ່ວ່າຍຸກໃດສະໄໝໃດ. ເມື່ອເຮົາມີຄວາມຮູ້ຄວາມສາມາດເໜືອກວ່າຄົນອື່ນ, ສ່ວນຫຼາຍເຮົາກໍຈະ ພີ່ນ້ອງ ມີຄວາມອວດອົງທະນົງໂຕ ແລະກໍເບິ່ງຄົນອື່ນຕ່ຳ. ແຕ່ໂດຍພະຄຸນຂອງພະເຈົ້າ, ພະເຈົ້າໄດ້ປ່ຽນແປງອາຈານເປົາໂລ ຈາກເຄີຍຂົ່ມເຫງຄຣິສຕະຈັກ, ແຕ່ເປັນຜູ້ສອນ, ເປັນຜູ້ທະນຸຖະໜອມ ແລະເປັນຜູ້ປົກປ້ອງຄຣິສຕະຈັກ. ເພາະສະນັ້ນນີ້ ເຮົາຊິເຫັນ ແລະ ເຮົາຊິເຫັນວ່າໂດຍພະຄຸນຂອງພະເຈົ້າ ເພິ່ນຈຶ່ງສາມາດເນາະ ສາມາດຜ່ານຜ່າສິ່ງຕ່າງໆນີ້ ໂດຍການຊົງນຳພາຂອງພະອົງ, ໂດຍພະອົງຜູ້ຊົງຊູກຳລັງ ຢູ່ໃນຂໍ້ທີ 12 ແລະຢູ່ໃນພະຄຳຂອງພະເຈົ້າ ຟີລິບປອຍບົດທີ 4 ຂໍ້ 13 ກໍໄດ້ກ່າວໄວ້ຢ່າງຊັດເຈນ ວ່າເຮົາສາມາດສູ້ກັບທຸກສິ່ງໄດ້ໂດຍພະອົງຜູ້ຊົງຊູກຳລັງ. ບັນຫາ ພີ່ນ້ອງ, ອຸປະສັກ, ຄວາມຍາກລຳບາກ, ຄວາມອ່ອນແອຕ່າງໆ ແມ່ນໂດຍພະຄຸນຂອງພະເຈົ້າ, ໂດຍການຊູກຳລັງຈາກພະອົງ, ຈາກພະວິນຍານບໍລິສຸດເຈົ້າ. ພີ່ນ້ອງທັງຫຼາຍ, ແລະໂດຍພະຄຸນຂອງພະເຈົ້ານີ້ ມີພຽງພໍສຳລັບເປົາໂລ ແລະເຮົາທັງຫຼາຍ. ພະເຈົ້າໄດ້ເສີມສ້າງເພີ່ມເຕີມຄວາມຮັກໃຫ້ເປົາໂລ ໂດຍທາງອົງພະເຢຊູຄຣິດເຈົ້າເຂົ້າມາໃນໂລກນີ້ ແລະໄດ້ນຳເອົາຄົນບາບໃຫ້ມາເຖິງຄວາມພົ້ນ ຢູ່ໃນຂໍ້ທີ 15 ໃນຂໍ້ທີ 15 ພີ່ນ້ອງ. ພະອົງໄດ້ດຳລົງຢູ່ຕະຫຼອດໄປ ຢູ່ໃນຂໍ້ທີ 17 ຂໍ້ທີ 17 ພະອົງດຳລົງຢູ່ຕະຫຼອດໄປ. ພະອົງດຳລົງຢູ່ໃນອະດີດ, ປັດຈຸບັນ ແລະ ອະນາຄົດສືບໄປເປັນນິດ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ຢູ່ໃນ 2 ຕີໂມທຽວບົດທີ 2 ຂໍ້ທີ 11 ແລະ ຢູ່ໃນຕີໂມທຽວບົດທີ 3 ຂໍ້ທີ 8, 2 ໂກລິນໂທບົດທີ 5 ຂໍ້ທີ 9 ເນາະ ພີ່ນ້ອງ, ເຮົາຊິເຫັນສິ່ງເຫຼົ່ານີ້. ປະການສຸດທ້າຍ ພີ່ນ້ອງ, ກ່ຽວກັບຫຼັກຄຳສອນຜິດ ປະການສຸດທ້າຍນີ້ ອາຈານເປົາໂລໄດ້ກຳຊັບ ຫຼືວ່າໄດ້ຕັກເຕືອນເນາະ ແກ່ຕີໂມທຽວ ຢູ່ໃນຂໍ້ທີ 18 ຫາຂໍ້ທີ 20 ຂໍ້ທີ 18 ຫາຂໍ້ທີ 20 ເພິ່ນໄດ້ຕັກເຕືອນແນວໃດ? ເພິ່ນໃຫ້ຕີໂມທຽວໃຊ້ຖ້ອຍຄຳເຫຼົ່ານີ້ ເພື່ອຕໍ່ສູ້ ເພື່ອຕໍ່ສູ້ກັບຄົນທີ່ຫຍັງ ພີ່ນ້ອງ? ເພື່ອຕໍ່ສູ້ດ້ວຍໃຈກ້າຫານ, ຕໍ່ສູ້ກັບພວກສອນຜິດ, ຕໍ່ສູ້ກັບພວກສອນປອມນີ້ດ້ວຍໃຈກ້າຫານ. ຫຼາຍເທື່ອເຮົາເປັນຜູ້ຮັບໃຊ້ ເຮົາບໍ່ກ້າເນາະ ພີ່ນ້ອງ, ເຮົາຢ້ານ ເຮົາເກງໃຈ. ສະນັ້ນ ຢູ່ໃນຂໍ້ທີ 18 ນີ້ ເພິ່ນບອກວ່າໃຫ້ຕໍ່ສູ້ພວກນີ້ເນາະ. ສະນັ້ນ ຜູ້ນຳຄຣິສຕະຈັກ ພີ່ນ້ອງ, ສິດຍາພິບານ, ອາຈານ, ຜູ້ປົກຄອງ, ຜູ້ດູແລເນາະ, ເມື່ອເຮົາເຫັນວ່າສິ່ງບໍ່ຖືກຕ້ອງນີ້ ເຮົາຕ້ອງໄດ້ຈັດການຕໍ່ສູ້ຕໍ່ຕ້ານ ພີ່ນ້ອງ. ແລະ ມີຫຍັງອີກ ພີ່ນ້ອງ? ຊຶ່ງໝາຍເຖິງການຕໍ່ສູ້ກັບພວກສອນຜິດເນາະ, ບໍ່ແມ່ນຕໍ່ສູ້ແນວອື່ນເດ້, ຕໍ່ສູ້ຜູ້ສອນຜິດ, ບໍ່ໃຫ້ເຂົາສອນ, ບໍ່ໃຫ້ໂອກາດເຂົາ. ເອເຟໂຊບົດທີ 6 ຂໍ້ທີ 12 ເນາະ ກໍໄດ້ກ່າວເລື່ອງກ່ຽວກັບຍຸດທະພັນຄົບຊຸດ ພີ່ນ້ອງ ແລະ 2 ຕີໂມທຽວບົດ 4 ຂໍ້ທີ 7. ສະນັ້ນ ພີ່ນ້ອງ, ໃນບັນດາຄົນເຫຼົ່ານີ້ ຈະມີບາງຄົນເນາະ ມີບາງຄົນ ພີ່ນ້ອງ ຄືມີເນໂຢ ແລະ ອາເລັກຊານເດີ ເຮົາໄດ້ມອບພວກເຂົາໄວ້ກັບມານຊາຕານແລ້ວ ເພື່ອຮຽນຮູ້ ແລະ ກ່າວຄຳຕໍ່ສູ້ ເພາະວ່າພວກເຂົານີ້ໄດ້ຕໍ່ສູ້ພະເຈົ້າ ພີ່ນ້ອງ. ສະນັ້ນບາງຄົນນີ້ເຮັດຜິດຈະບໍ່ກັບໃຈ ພີ່ນ້ອງ ພວກສອນຜິດ. ສະນັ້ນພີ່ນ້ອງຊິເຮັດຍາກເນາະໃນຄຣິສຕະຈັກ. ຂອບຄຸນພະເຈົ້າ ບາງຄົນກັບໃຈ ແຕ່ສ່ວນຫຼາຍບໍ່ໄດ້ກັບໃຈ ພີ່ນ້ອງ. ສະນັ້ນບົດຮຽນຫຍັງ ພີ່ນ້ອງ ຢູ່ນີ້ທີ່ເຮົາຊິເຫັນວ່າ ຢູ່ໃນ 1 ໂກລິນໂທ ບົດ 5 ຂໍ້ທີ 1 ຫາຂໍ້ທີ 5 ແລະ ບົດ 4 ຂໍ້ທີ 4 ກໍໄດ້ກ່າວໄວ້ຢ່າງຊັດເຈນ. ບົດຮຽນສຳລັບເຮົາໃນມື້ນີ້ຄືຫຍັງ ພີ່ນ້ອງ? ໜຶ່ງ ເຮົາຕ້ອງຮູ້ຜູ້ສອນຜິດ. ສອງ ເຮົາຕ້ອງຮູ້ຈັກວິທີການຈະກັບຜູ້ສອນຜິດ. ສາມ ເຮົາຕ້ອງມີຄວາມກ້າຫານ ເມື່ອເຮົາຮູ້ວ່າສິ່ງໃດບໍ່ຖືກຕ້ອງ ພີ່ນ້ອງ. ຢ່າເປັນຜູ້ນຳຝ່າຍວິນຍານທີ່ອ່ອນແອເນາະ ຮູ້ຜິດກໍບໍ່ກ້າເຕືອນ ບໍ່ກ້າເວົ້າ. ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ເຮົາຈະອະທິຖານນຳກັນ ພີ່ນ້ອງ. ພະເຈົ້າ ຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ພະເຢຊູເຈົ້າ ຂໍຊ່ວຍພວກຂ້ານ້ອຍທັງຫຼາຍທີ່ຈະເຊື່ອຟັງຖ້ອຍຄຳພະອົງສະເໝີ ເມື່ອພວກຂ້ານ້ອຍປະເຊີນກັບພວກສອນຜິດ ສອນຕົກຂອບຕ່າງໆ ເພື່ອຈະປົກປ້ອງລູກແກະຂອງພະເຈົ້າໃນຄຣິສຕະຈັກ ໃຫ້ໝັ້ນຄົງໃນຄວາມເຊື່ອ ແລະ ຮັບໃຊ້ພະອົງ ໃນພະນາມພະເຢຊູຄຣິສເຈົ້າ. ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ ແລະ ພົບກັນອີກໃນບົດຕໍ່ໄປ.